ຂໍໂອກາດຄະນະສົງກ່າວທຳມະໜ້ອຍໜຶ່ງກ່ອນສັນ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລິແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຄູ່ສູ່ຄົນ ທີ່ສະຫຼະເວລາມາຮ່ວມກັນເຮັດເຂົ້າປາອາຫານວັນຄາວ ຖວາຍແກ່ພະເຈົ້າພະສົງທີ່ເດີນຈາລິກສີ່ແຜ່ນດິນ, ເດີນຈາລິກຕາມຮອຍທຳ. ມື້ນີ້ພວກເຮົາກະໄດ້ເດີນຈາລິກຢູ່ປະເທດທີສີ່ ຫຼັງຈາກອອກຈາກລາວ, ໄທ, ເນປານ ແລ້ວກະອິນເດຍ. ມື້ທີສີ່ແມ່ນບໍ່? ອິນເດຍນີ້ເນາະ. ກະໄດ້ອາໄສຍາດໂຍມເປັນຜູ້ຄ້ຳພາຂາຈ້ອງຄູບາອາຈານ ຈັ່ງຄ່ອຍສາມາດເດີນຈາລິກໄດ້ສະດວກ. ຄັນຊັ້ນກະຂໍອະນຸໂມທະນາບຸນນຳ. ຕໍ່ໄປພ້ອມກັນຟັງທຳດ້ວຍຄວາມເຄົາລົບ. ກາຍັບປະໂກປັງ ລັກເຂຍະ ກາເຍນະ ສັງວຸໂຕ ສິຍາ ກາຍະທຸດຈະລິຕັງ ຫິຕວາ ກາເຍນະ ສຸຈະລິຕັງ ຈາເຣ. ວະຈີປະໂກປັງ ລັກເຂຍະ ວາຈາຍະ ສັງວຸໂຕ ສິຍາ ວະຈີທຸດຈະລິຕັງ ຫິຕວາ ວາຈາຍະ ສຸຈະລິຕັງ ຈາເຣ. ມະໂນປະໂກປັງ ລັກເຂຍະ ມະນະສາ ສັງວຸໂຕ ສິຍາ ມະໂນທຸດຈະລິຕັງ ຫິຕວາ ມະນະສາ ສຸຈະລິຕັງ ຈາເຣ. ກາເຍນະ ສັງວຸຕາ ທີຣາ ອະໂທ ວາຈາຍະ ສັງວຸຕາ ມະນະສາ ສັງວຸຕາ ທີຣາ ເຕເວສຸປະລິສັງວຸຕາ. ກະຂໍອະນຸໂມທະນາບຸນນຳເນາະ ຄູບາອາຈານທາງຍາດໂຍມນັ້ນແຫຼະ. ຄັນບໍ່ມີແຕ່ລະໜ່ວຍ ແຕ່ລະຂະແໜງການ ກະບໍ່ສາມາດທີ່ຈະດຳເນີນກິດຈະກຳອັນເປັນກຸສົນໄປໄດ້ຢ່າງສະດວກ. ກະໄດ້ອາໄສຄູບາອາຈານ ເຈົ້າໜ້າທີ່ແຕ່ລະຢ່າງຊ່ວຍເຫຼືອກັນ, ແຕ່ກະໄດ້ຝຶກກັນມາດົນເຕີບແລ້ວເນາະ, ຝຶກກັນມາຕັ້ງແຕ່ຢູ່ລາວກະ 70 ກວ່າມື້, ຢູ່ລາວກັບໄທອີກ 10 ກວ່າມື້, ມາເນປານ ອິນເດຍອີກ ຈະເຂົ້າ 100 ມື້ແລ້ວເດ້ນີ້ເດ້. ກະຖາມວ່າພວກເຮົາມາເຮັດຫຍັງ? ຕ້ອງຖາມຕົວເອງແບບນີ້ນຳເດ້ເນາະ, ພາກັນມາເຮັດຫຍັງເນາະ? ຄັນວ່າມາຈະເລີນກຸສົນ, ມາຕາມຮອຍບາດພະສາສະດາ, ເຮົາກໍຕ້ອງໄດ້ພະຍາຍາມນຶກເຖິງພະສາສະດາທີ່ເພິ່ນກ້າວຍ່າງໄປ, ເພິ່ນກ້າວຍ່າງໄປແບບໃດ ພະສາສະດານີ້? ຄຳວ່າພະສາສະດານີ້ຄືໃຜກ່ອນ? ແມ່ນຜູ້ໃດແມ່ອອກໝອນພະສາສະດາ? ພະພຸດທະເຈົ້າຜູ້ຕາມສັ່ງສອນ, ຜູ້ຕາມສັ່ງສອນເອີ້ນວ່າພະສາສະດາ. ສັ່ງສອນຜູ້ໃດລະ? ສັ່ງສອນເທວະດາ ແລະ ມະນຸດທັງຫຼາຍ. ຄັນເວົ້າລວມໆກໍຄືຊາວໂລກ. ບໍ່ແມ່ນແຕ່ມະນຸດ ແລະ ເທວະດາດອກທີ່ພະອົງສັ່ງສອນ, ບໍ່ວ່າຈະເປັນໝູ່ສັດເຫຼົ່າໃດກໍຕາມທີ່ພໍຮັບຮູ້ພໍເຂົ້າໃຈໄດ້, ພະອົງກໍສັ່ງສອນໝົດ. ແມ້ກະທັ່ງສັດເດຍລະສານ ແມ່ນບໍ່? ພະອົງກໍສອນ ກໍແນະນຳເນາະ. ພະສາສະດານີ້ເພິ່ນໄປຈັ່ງໃດ? ເພິ່ນໄດ້ຊື່ວ່າສຸຄະໂຕ. ສຸຄະໂຕ ແປວ່າຜູ້ສະເດັດໄປດີແລ້ວ. ໄປແນວໃດໄປດີແລ້ວນັ້ນນະ. ເວົ້າໂດຍເນື້ອຄວາມກໍສາມາດອະທິບາຍໄດ້ຫຼາຍແງ່ມຸມ. ຜູ້ສະເດັດໄປແລ້ວ ໂອຫານໜຶ່ງກໍຄື ຜູ້ສະເດັດເຂົ້າເຖິງພະນິບພານແລ້ວ ອັນເປັນສະຖານທີ່ດີ ເອີ້ນວ່າສະເດັດໄປດີແລ້ວ. ອີກຢ່າງໜຶ່ງກໍຄື ຜູ້ ສະເດັດໄປດີແລ້ວ ໝາຍເຖິງຜູ້ໄປສູ່ສະຖານທີ່ໃດກໍຕາມ ນຳແຕ່ປະໂຫຍດສຸກເຂົ້າໄປສູ່ສະຖານທີ່ນັ້ນ ເຂົ້າໄປຫາບຸກຄົນທີ່ພົບທີ່ເຫັນໃນສະຖານທີ່ນັ້ນໆ. ອີກໂວຫານໜຶ່ງ ຄຳວ່າສຸຄະໂຕ ກໍຄືຜູ້ກ່າວດີ ຄວາມຈິງ ມີປະໂຫຍດ ຖືກການ ພະຜູ້ມີພະພາກເຈົ້າຕັດແບບນັ້ນ. ຄຳໃດບໍ່ຈິງ ຄຳໃດບໍ່ມີປະໂຫຍດ ພະອົງກໍບໍ່ກ່າວໂດຍປະການທັງປວງ. ເຖິງຈິງແລ້ວ ມີປະໂຫຍດແລ້ວ ກໍຮູ້ຈັກການໃນການກ່າວພ້ອມ. ພະພຸດທະເຈົ້າຈຶ່ງຊື່ວ່າສຸຄະໂຕ ສູ່ສະເດັດໄປດີແລ້ວ. ແຕ່ເຮົາມາຕາມຮອຍຂອງເພິ່ນ ກໍຄືຕາມຮອຍການສະເດັດຂອງເພິ່ນ. ເພິ່ນສະເດັດຢູ່ໃສແດ່ ບ່ອນໃດແດ່? ໜ້າເສຍດາຍທີ່ພວກເຮົາບໍ່ມີຂໍ້ມູນ ບໍ່ມີໄກລາຍທີ່ລະອຽດເນາະ. ເພາະວ່າມັນກໍຂາດສູນໄປຕັ້ງແຕ່ພຸ້ນ ຕັ້ງແຕ່ສະໄໝອະດີດ ແມ່ນບໍ່? ຄັນຮູ້ວ່າມື້ວັນທີເທົ່ານີ້ ກ່ອນພະອົງຈະປະລິນິບພານ ມື້ທີເທົ່ານີ້ພະອົງປະທັບຢູ່ບ່ອນຫັ້ນ ເຮົາກໍຈະໄປຫາບ່ອນຫັ້ນເລີຍເນາະ. ມື້ທີເທົ່ານີ້ປະທັບຢູ່ບ່ອນນີ້ ແຕ່ວ່າເຮົາບໍ່ຮູ້ຂະໜາດນັ້ນ ກໍເລີຍສັນນິຖານວ່າເສັ້ນທາງນີ້ແຫຼະ ເສັ້ນທາງທີ່ພະຜູ້ມີພະພາກເຈົ້າສະເດັດນີ້ນະ ຈາກລາຊະຄຶຈົນມາເຖິງກຸສິນາລາຍກ່ອນຈະປະລິນິບພານ. ເຮົາກໍຕາມກັບໄປ. ມື້ນີ້ກໍດັນດົນມາມື້ທີສີ່ ມື້ທີໜຶ່ງຍ່າງເຄິ່ງມື້ໄດ້ຈັກກິໂລແມ່ມອນ? 16 ຫວາ? ໄດ້ 10 ປາຍກິໂລເນາະ. ມື້ທີສອງ 20 ປາຍ, ມື້ວານນີ້ 30 ປາຍ. ໂອ້ ເກືອບບໍ່ລອດເນາະ. ມື້ນີ້ຕອນເຊົ້າມາກໍ 12 ກິໂລແລ້ວ, ຕອນແລງອີກກໍຊິຫຼາຍເຕີບ ອີກປະມານ 15 ກິໂລ. ທຳມະດາແລ້ວນີ້ນະ ພະສຳມາສຳພຸດທະເຈົ້າຍ່າງໄປມື້ລະໂຍດ ມັນໄດ້ເຮັດກິດຫຼາຍຢ່າງມື້ລະໂຍດນີ້ເນາະ. ມື້ລະ 16 ກິໂລ ອອກບິນທະບາດໂຜດສັດໄປ. ຄູບາເພິ່ນເວົ້າ ມື້ວານນີ້ກໍເວົ້າ ມື້ນີ້ກໍເວົ້າ ເພິ່ນວ່າ ໂອ້ຍ ອາຈານຕ້ອງໄປຮຽນພາສາຮິນດີເດີ ວ່າຊັ້ນ ມາເທດໃຫ້ເຂົາເຈົ້າຟັງ. ອີ່ຕົນເຂົາເຈົ້າຫັ້ນນະ ຄົນທຸກຄົນຍາກຄົນຫຍັງຫັ້ນເນາະ ຢາກໃຫ້ເຂົາຮູ້ຫັ້ນນະວ່າເປັນຫຍັງເຮົາຈຶ່ງເກີດມາທຸກຍາກປາກໝອງແບບນີ້. ຄັນໄດ້ພາສາຮິນດີຊິມາຍ່າງຈັກປີ ໝົດປີເລີຍວ່າຊັ້ນ ໄປແຕ່ບ່ອນທຸກໆຍາກໆຫັ້ນແຫຼະ. ລອງຝຶກເບິ່ງດູ ມັນຊິອົດທົນໄດ້ບໍ່ພວກເຮົານີ້? ມື້ໄດ້ກິນກໍກິນ ມື້ບໍ່ໄດ້ກິນກໍຢ່າເຂົ້ານີ້ນະ. ກໍດີເດ້ເນາະ ຄັນໄດ້ເນາະ ໄດ້ພາສາອັງກິດພໍຖາມນີ້ຖາມຫັ້ນໄດ້ໜ້ອຍໜຶ່ງ ໄດ້ພາສາຮິນດີພໍເວົ້າພໍລົມໄດ້ ໜ້າຈະດີ ອາດຕະມາວ່າ. ໜ້າສົງສານເຂົາເຈົ້າຫັ້ນ ໜ້າສົງສານເນາະ. ສັດທີ່ວຽນວ່າຍຕາຍເກີດນຳກັນ ແຕ່ວ່າເງື່ອນໄຂເຂົາເຈົ້າບໍ່ຄ່ອຍດີ ເພາະວ່າເຂົາເຮັດອະກຸສົນມາ. ຢາກຈະສອນຢູ່ເດ້ເນາະ ຍ່າງໄປ ພະພຸດທະເຈົ້າເລີຍເຮັດແບບນີ້ເດ້ ມື້ລະ 16 ກິໂລ ຕອນເຊົ້າກໍຍ່າງໄປຊະ ຈັກ 7-8 ກິໂລ ພັກສັນ ເທດໃຫ້ເຂົາຟັງ ພັກຜ່ອນຊ່ວງບ່າຍໜຶ່ງກໍໄປຕໍ່ ໄປບ່ອນພັກຕອນແລງແລ້ວກໍເທດ. ພະພຸດທະເຈົ້າເຮັດແບບນັ້ນ ແຕ່ພວກເຮົານີ້ລຸຍເລີຍ ພວກເຮົານີ້ 20-30 ກິໂລເຂົ້າໄປ ກໍເມື່ອຍໄດ້ຈັກໜ່ອຍ ບາງມື້ກໍໄຫວ້ພະໄດ້ໜ້ອຍໜຶ່ງ ນັ່ງສະມາທິໄດ້ໜ້ອຍໜຶ່ງ ຟັງທຳກໍບໍ່ໄດ້ຟັງ ບາງມື້ກໍໄດ້ເນາະ. ຍາດໂຍມກໍບໍ່ຕ້ອງເວົ້າຮອດແມ່ນບໍ່? ເຮັດອາຫານ ຂ້ານ້ອຍປະວາລະນາໄວ້ແລ້ວໃດ໋ ເພິ່ນວ່າແມ່ມອນ ບໍ່ໄດ້ປະວາລະນາມາຍ່າງ ປະວາລະນາມາເຮັດອາຫານ ມາອຸປະຖາກຄູບາອາຈານ ເພິ່ນວ່າ. ໂອ້ ເວົ້າຄືເນາະແມ່ນາງເນາະ ເວົ້າຄືຂະໜາດເລີຍ. ອັນໃດກໍດີ ໃຫ້ມັນເປັນກຸສົນກັນແລະກັນເນາະ ເພາະວ່າເຮົາບອກວ່າເຮົາມາຕາມຮອຍພະລາຊະສາສະດາ ພະຜູ້ມີພະພາກເຈົ້າ ສະຫງົບສະຫງ່ຽມ ສຳລວມ ພະອົງມີກາຍະກຳອັນງົດງາມ ວະຈີກຳອັນງົດງາມ ມະໂນກຳອັນງົດງາມ ຈາລິກໄປ. ເຮົາກໍເລີຍຕ້ອງມາພະຍາຍາມເຮັດໃຫ້ຄ້າຍໆພະອົງ ບໍ່ໄດ້ທັງໝົດດອກ ແຕ່ວ່າພະອົງພະຍາຍາມສຳລວມກາຍ ພະຍາຍາມສຳລວມວາຈາ ພະຍາຍາມສຳລວມໃຈ ກໍພະຍາຍາມເຮັດໃຫ້ດີທີ່ສຸດ. ອາດຕະມາກໍພະຍາຍາມໄດ້ມື້ເຊົ້ານີ້ ຕັ້ງໃຈວ່າ ເອົ້າ 2 ກິໂລນີ້ຂ້ອຍຈະມີແຕ່ພຸດໂທຢ່າງດຽວ ກໍໄດ້ໜ້ອຍໜຶ່ງຢູ່ເດ້ເນາະ ບາດໜຶ່ງກໍໄປແລ້ວ ບໍ່ທັກທາຍເຂົາກໍບໍ່ໄດ້ ພວກແຂກກໍໄດ້ ສ່າຍຫົວອັນແບບນີ້ຫັ້ນນະ ໜ້ອຍໜຶ່ງເຂົາກໍວ່າທັກທາຍເຂົາກໍດີໃຈຫັ້ນນະ ຢາກໃຫ້ເຂົາຍິ້ມ ຢາກໃຫ້ເຂົາມີຄວາມສຸກຫັ້ນນະ ເຫັນເຮົາແລ້ວບໍ່ໃຫ້ເຂົາເຄັ່ງຄຽດເນາະ ກໍເລີຍພະຍາຍາມເຮັດແບບນັ້ນ ຈະເລີນພຸດທານຸສະຕິໄປ ພຸດໂທ ພຸດໂທ ພຸດໂທໄປ ກໍໄດ້ແດ່, ບາງເທື່ອກໍຂາດສະຕິແດ່ ຄືແມ່ອອກສີເນາະ ຈັ່ງຊີ້ເນາະ. ບາງເທື່ອກໍໄດ້ແມ່ນບໍ່? ບາງເທື່ອກໍກິ່ນອີ່ຫຍັງໂຊຍອອກມາຈາກຂ້າງທາງ ກໍໜ້າບຶ້ງເຂົ້າໄປ. ບາງທີກໍມີພຸດໂທມາ ກໍພະຍາຍາມເຮັດແບບນີ້ແຫຼະ ບໍ່ໃຫ້ກາຍ ວາຈາ ໃຈຂອງພວກເຮົາໄປກະທົບກະທັ່ງຄົນອື່ນຫຼາຍເກີນໄປ. ມັນປະຕິເສດບໍ່ໄດ້ເດ້ທີ່ມັນຈະກະທົບກະທັ່ງນີ້ນະ ເພາະວ່າເຮົາເປັນຄົນມີກິເລດແມ່ນບໍ່? ເຮົາເປັນຄົນມີກິເລດ ຮູ້ບໍ່ວ່າອັນໃດດີອັນໃດຊົ່ວ? ຮູ້ ຮູ້ນັ້ນແຫຼະ. ແຕ່ວ່າກິເລດມັນມີກຳລັງກວ່າ ມັນກະລ່ວງລະເມີດໄປ. ແຕ່ກໍພະຍາຍາມສຳລວມຂຶ້ນໃຫ້ດີກວ່າເກົ່າ. ໃຫ້ນຶກເຖິງພຸດທະພົດທີ່ພະອົງຕັດໄວ້ ພະອົງບອກວ່າ ກາເຍນະ ຂໍອະໄພ ກາຍະປະໂກປັງ ລັກເຂຍະ ກາເຍນະ ສັງວຸໂຕ ສິຍາ ກາຍະທຸຈະລິຕັງ ຫິຕະວາ ກາເຍນະ ສຸຈະລິຕັງ ຈະເຣ ວະຈີປະໂກປັງ ລັກເຂຍະ ວາຈາຍະ ສັງວຸໂຕ ສິຍາ ວະຈີທຸຈະລິຕັງ ຫິຕະວາ ວາຈາຍະ ສຸຈະລິຕັງ ຈະເຣ ມະໂນປະໂກປັງ ລັກເຂຍະ ມະນະສາ ສັງວຸໂຕ ສິຍາ ມະໂນທຸຈະລິຕັງ ຫິຕະວາ ມະນະສາ ສຸຈະລິຕັງ ຈະເຣ ກາເຍນະ ສັງວຸຕາ ທີຣາ ອະໂຖ ວາຈາຍະ ສັງວຸຕາ ມະນະສາ ສັງວຸຕາ ທີຣາ ເຕເວ ສຸປະລິສັງວຸຕາ. ອັນນີ້ເປັນພຸດທະພົດທີ່ພະສຳມາສຳພຸດທະເຈົ້າຕັດໄວ້. ແປວ່າແນວໃດ? ແປໄປເທື່ອລະທ່ອນເນາະ. ຄາຖາແລກພະອົງບອກວ່າ ກາຍະປະໂກປັງ ລັກເຂຍະ ກາເຍນະ ສັງວຸໂຕ ສິຍາ ກາຍະທຸຈະລິຕັງ ຫິຕະວາ ກາເຍນະ ສຸຈະລິຕັງ ຈະເຣ. ປະໂກປັງ ປະໂກປັງ ຕົວນີ້ແປວ່າຄວາມກຳເລີບ. ເພິ່ນກໍເລີຍແປວ່າ ກາຍະປະໂກປັງ ລັກເຂຍະ ບຸກຄົນຄວນຮັກສາຄວາມກຳເລີບຂອງກາຍ. ກາເຍນະ ສັງວຸໂຕ ສິຍາ ຄວນເປັນຜູ້ສຳລວມກາຍ. ກາຍະທຸຈະລິຕັງ ຫິຕະວາ ລະກາຍທຸຈະລິດແລ້ວ ກາເຍນະ ສຸຈະລິຕັງ ຈະເຣ ຄວນປະພຶດສຸຈະລິດທາງກາຍ. ມີຢູ່ສີ່ບາດ ໃຫ້ຈື່ນຳກັນເດີ. ບາດທີໜຶ່ງບອກວ່າ ກາຍະປະໂກປັງ ລັກເຂຍະ ຄວນຮັກສາຄວາມກຳເລີບຂອງກາຍ. ບາດທີສອງບອກວ່າ ກາເຍນະ ສັງວຸໂຕ ສິຍາ ຄວນເປັນຜູ້ສັງລວມກາຍ. ບາດທີສາມ ກາຍະທຸຈະລິຕັງ ຫິຕະວາ ລະທຸຈະລິດທາງກາຍ. ບາດທີສີ່ ກາເຍນະ ສຸຈະລິຕັງ ຈະເຣ ຄວນປະພຶດສຸຈະລິດທາງກາຍ. ຄວາມຈິງແລ້ວນີ້ ສີ່ຄຳນີ້ຄວາມໝາຍອັນດຽວກັນເລີຍ, ຄວາມໝາຍອັນດຽວກັນ. ຄຳເວົ້າແຕກຕ່າງ, ການແປແຕກຕ່າງ, ແຕ່ວ່າຄວາມໝາຍອັນດຽວກັນ. ຄວນຮັກສາຄວາມກຳເລີບຂອງກາຍ. ກາຍກຳເລີບນີ້ມັນເຮັດຫຍັງ? ກາຍກຳເລີບນີ້ແມ່ນບໍ່? ມັນໄປຂ້າສັດ, ໄປບຽດບຽນສັດອື່ນແມ່ນບໍ່? ມັນໄປລັກຊັບ, ໄປບຽດບຽນຊັບຄົນອື່ນ. ມັນໄປປະພຶດຜິດໃນກາມ. ນີ້ເອີ້ນວ່າຄວາມກຳເລີບຂອງກາຍ. ຄວາມກຳເລີບທາງວາຈາເດ້, ມັນໄປເວົ້າຕົວະ, ມັນໄປເວົ້າສໍ່ສຽດ, ມັນໄປເວົ້າຄຳຫຍາບ, ມັນໄປເວົ້າເພີ້ເຈີ້ເຫຼວໄຫຼ. ນີ້ເອີ້ນວ່າຄວາມກຳເລີບທາງວາຈາ. ຄວາມກຳເລີບທາງໃຈເດ້ລະ, ມັນໄປເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ. ມັນໄປພະຍາບາດມາດຮ້າຍເຂົາ. ມັນໄປເຫັນໃນສິ່ງທີ່ຜິດບໍ່ຖືກຕ້ອງຕາມທຳນອງຂອງທຳ. ນີ້ເອີ້ນວ່າຄວາມກຳເລີບທາງໃຈເນາະ. ແຕ່ໝົດສ່ຳນີ້ບໍ່ ກຳເລີບທາງໃຈ? ບໍ່ແມ່ນ. ຄວາມອິດສາລິດສະຫຍາ, ຄວາມຂີ້ຖີ່, ຄວາມແຂ່ງໄດ້ແຂ່ງດີ, ຄວາມມີມານຍາສາໄຖເປັນຕົ້ນ, ກໍເອີ້ນວ່າຄວາມກຳເລີບທາງໃຈໄດ້ຄືກັນ. ສະນັ້ນ ຄວາມກຳເລີບທາງໃຈຫຼາຍໆປະການນີ້ນະ ຄວນຮັກສາມັນ ເພິ່ນວ່າ ຄວນຮັກສາ. ເພິ່ນເລີຍໃຊ້ຄຳວ່າ ກາຍັບປະໂກປັງ ລັກເຂຍະ ຄວນຮັກສາຄວາມກຳເລີບທາງກາຍເນາະ, ຄວາມກຳເລີບທາງກາຍ. ກາເຍນະ ສັງວຸໂຕ ສິຍາ ຄວນເປັນຜູ້ສຳລວມກາຍ. ເປັນແນວໃດສຳລວມກາຍ? ສຳລວມກາຍກໍຄືນີ້ແຫຼະ, ບໍ່ໃຫ້ກາຍໄປຂ້າເຂົາ, ບຽດບຽນເຂົາ, ບໍ່ໃຫ້ກາຍໄປ ລັກຂະໂມຍຂອງເຂົາບໍ່ໃຫ້ກາຍໄປ, ປະພຶດຜິດໃນກາມບໍ່ໃຫ້ກາຍໄປ, ດື່ມນ້ຳເມົາເປັນຕົ້ນ. ອັນດຽວກັນເລີຍ, ປ່ຽນແຕ່ຄຳເວົ້າ ແມ່ນບໍ່? ກາຍະທຸດຈະລິດຕັງຫິຕະວາ ລະຄວາມຊົ່ວທາງກາຍແລ້ວ. ອັນໃດລະເປັນຄວາມຊົ່ວທາງກາຍທີ່ເຮົາເວົ້າໄປເມື່ອກີ້ນີ້? ຂ້າສັດ, ລັກຊັບ, ປະພຶດຜິດໃນກາມເປັນຕົ້ນນັ້ນ ເອີ້ນວ່າຄວາມຊົ່ວທາງກາຍ. ລະມັນ, ລະຄວາມຊົ່ວທາງກາຍກໍຄືບໍ່ເຮັດນັ້ນແຫຼະ. ກໍຄືກັນກັບຮັກສາ, ຄືກັນກັບສັງວອນນັ້ນເອງເນາະ. ສຸດທ້າຍນີ້ລະ ກາເຍນະສຸຈະລິດຕັງຈະເລ ຄວນປະພຶດດີທາງກາຍ, ໃຊ້ກາຍເຮັດຄວາມດີ. ອີ່ຫຍັງໄດ້ຄືຄວາມດີ? ມື້ນີ້ພວກແມ່ອອກເຮັດຫຍັງໄດ້ຄວາມດີດ້ວຍກາຍ? ຮະ? ຈັດແຕ່ງເຂົ້າປາອາຫານແມ່ນບໍ່? ລຸກກ່ອນນອນຫຼັງຄູບາອາຈານ. ໂອ້ ທົນຂະໜາດພວກແມ່ອອກ. ເອີ້ນວ່າສະຕີເຫຼັກເນາະ. ທິດພະກະບຸລຸດເຫຼັກເນາະ. ແຕ່ວ່າຖືກນ້ຳຮ້ອນກໍຍັງໂປກຢູ່ໄດ໋ລະ, ທິດພະກໍໄດ້ ບຸລຸດເຫຼັກ. ອ້າວ ນອນຫຼັງແທ້ໆເລີຍເນາະ ແມ່ນບໍ່? ແຕ່ງອາຫານກໍໄດ້ນອນຫຼັງ, ເຮັດອາຫານກໍໄດ້ລຸກກ່ອນ, ບອກກໍບໍ່ທັນຄູບາອາຈານ. ຄູບາອາຈານຕື່ນມາ 4 ໂມງເກັບເຕັນແລ້ວ, ໄຫວ້ພະນັ່ງສະມາທິຮຽບຮ້ອຍແລ້ວກໍເດີນທາງຕໍ່. ພວກແມ່ອອກຍັງບໍ່ແລ້ວຢູ່, ຍັງຕ້ອງເຮັດຕໍ່. ຂີ່ລົດນ້ຳມາແລ້ວກໍຍັງມາຕຽມສະຖານທີ່ໃຫ້ສັນອີກ. ເບິ່ງດູນີ້ ອາດຕະມາວ່າ ໂອ້ ຄັນບໍ່ໄດ້ບຸນ ກໍຖືວ່າຂາດທຶນຫຼາຍເດີ້ ຄັນບໍ່ໄດ້ບຸນເດີ້. ແມ່ນຢາກຮ້າຍແຕ່ທິດພະຢູ່ ບໍ່ໄດ້ເດ້, ບໍ່ໄດ້ບຸນເດ້ແມ່ໝອນ. ຍາມໃດທິດພະກໍຈອບແຕ່ຊິເຊລຟີ ບໍ່ເບິ່ງໜ້າບໍ່ເບິ່ງຫຼັງເລີຍ ເພິ່ນວ່າເນາະ. ຢາກຮ້າຍແລ້ວບໍ່ໄດ້ບຸນເດ້. ຄັນຊັ້ນເນາະ ນີ້ແຫຼະເອີ້ນວ່າປະພຶດສຸດຈະລິດທາງກາຍ, ເວັ້ນຈາກການຂ້າສັດ, ເວັ້ນຈາກການລັກຊັບ, ເວັ້ນຈາກການປະພຶດຜິດໃນກາມ, ເຮັດແນວດີບາດນີ້. ຍົກໃສ່ເກົ້າເທົ້າໃສ່ຫົວເປັນບຸນບໍ່? ຍົກມືໃສ່ເກົ້າເທົ້າໃສ່ຫົວນີ້. ມື້ວານນີ້ພວກເຮົາເຫັນບໍ່? ເອີຍ ບໍ່ເຫັນບໍ່ຈັກນີ້. ອັນພໍ່ອອກນັ້ນນະ ລາວໄປລັດກາບພະແມ່ນບໍ່? ເອົາມືໄປແຕະໃສ່ຕີນ ແລ້ວມາລູບໃສ່ຫົວລາວ. ປ້າ ພໍ່ອອກອັນນີ້ ແມ່ນຜູ້ໃດສອນລາວຄືວ່າດີແທ້? ອາຈານສອນນັ້ນ ພວກແມ່ອອກທາງລາວມັນເປັນ 10 ກວ່າປີແລ້ວ ບໍ່ດີເທົ່າລາວນີ້ນະ. ມັນຄືຂີ້ຮ້າຍແທ້ເນາະ ແມ່ອອກເນາະ. ແມ່ຕູ້ສີນີ້ເຂົ້າວັດມາ 10 ປີແລ້ວນີ້ ອາດຕະມາໄປສອນ ຍັງເຮັດບໍ່ດີເທົ່າລາວຢູ່ບໍ່ຈັກ. ໜ້າສົມເພດບໍ່ພວກເຮົາ? ບາດເຂົາເຈົ້ານະ ເຂົາສອນກັນແນວໃດ ສາສະໜາກໍບໍ່ມີຢູ່ໃນອິນເດຍນີ້ ແຕ່ວ່າເຂົາກາບພະງາມໆ ເຮັດດີໆ. ບາດພວກເຮົານີ້ກາບພະນີ້ຢ້ານ ຢ້ານແຕ່ໝູ່ເຫັນນຳ ຟ້າວຝັກລາບປັບປັບປັບ ຟ້າວເຊົາ. ເປັນແບບນີ້ບໍ່ແມ່ກຳ? ບໍ່ໃຫ້ເປັນຄືເກົ່າເດີ ບັດນີ້ເອົາລາວເປັນຕົວຢ່າງເດີ ເອົາລາວເປັນຕົວຢ່າງ. ໃຊ້ມັນເຮັດຄຸນງາມຄວາມດີ ມັນໃຊ້ຂ້າສັດມາຫຼາຍແລ້ວນີ້ ໄອ້ມືສອງຂ້າງນີ້ນະ ແມ່ນບໍ່? ໃຊ້ຕີກົ້ນລູກກໍບໍ່ແມ່ນໜ້ອຍເທື່ອແລ້ວແມ່ນບໍ່? ໃຊ້ເຮັດແນວບໍ່ດີ ໂອ້ຍ ຫຼາຍເທື່ອຫຼາຍທີແລ້ວ. ນີ້ໃຊ້ມັນກາບໄຫວ້ພະເຈົ້າພະສົງໃຫ້ມັນໄດ້ບຸນ ຍົກໃສ່ເກົ້າເຈົ້າໃສ່ຫົວ ເອີ້ນວ່າປະພຶດສຸດຈະລິດທາງກາຍ ຈັບຂອງໃຫ້ທານ ຊ່ວຍເຫຼືອກິດທີ່ເປັນກຸສົນຕ່າງໆນັ້ນແຫຼະຍາດໂຍມ. ພໍສຸດທ້າຍແລ້ວນີ້ ມືມັນຊິຍົກບໍ່ຂຶ້ນເດ້ນີ້ແມ່ໝອນ ມືທັງສອງຂ້າງທີ່ຍົກບໍ່ຂຶ້ນ ຮ່າງກາຍທັງຮ່າງກາຍມັນຈະເຄື່ອນໄຫວບໍ່ໄດ້ ແລະສຸດທ້າຍກໍຕ້ອງຖືກເຜົາໄໝ້ໄປ ໄຮ້ປະໂຫຍດນະ. ຄັນບໍ່ໃຊ້ມັນປະພຶດສຸດຈະລິດຕັ້ງແຕ່ມື້ທີ່ຍັງເຮັດໄດ້ນີ້ ດຽວຈະໂອ້ອາວຫາເດີ ພາຍຫຼັງມາ ໂອ້ຍ ໂອ້ຍ ຢູ່ຫັ້ນແຫຼະ. ແທ້ຂ້ອຍກໍເຮັດ ຂ້ອຍຄືບໍ່ເຮັດໄວ້ ເກີດວິປະຕິສານໃນພາຍຫຼັງ ມັນບໍ່ມີປະໂຫຍດເດ້ ບໍ່ມີປະໂຫຍດ. ພະພຸດທະເຈົ້າໄດ້ຕັດສີ່ບາດຄາຖານີ້ເອົາໄວ້ ເອົາຈື່ຄຳລາວເດີ ບຸກຄົນຄວນຮັກສາກາຍ ຄວນສຳລວມກາຍ ຄວນລະທຸດຈະລິດທາງກາຍ ຄວນປະພຶດສຸດຈະລິດທາງກາຍ. ເຊັ່ນດຽວກັນ ຄາຖາທີສອງ ປ່ຽນຈາກກາຍເປັນວາຈາ ວະຈີປະໂກປັງ ລັກເຂຍະ ບຸກຄົນຄວນຮັກສາຄວາມກຳເລີບທາງວາຈາ ວາຈາຍະ ສັງວຸໂຕ ສິຍາ ຄວນເປັນຜູ້ສຳລວມວາຈາ ວະຈີທຸດຈະລິດຕັງ ຫິຕະວາ ລະຄວາມຊົ່ວທາງວາຈາແລ້ວ ວາຈາຍະ ສຸຈະລິດຕັງ ຈາເລ ຄວນປະພຶດສຸດຈະລິດທາງວາຈາ. ໃຊ້ກາຍແລ້ວບໍ່ພໍເດ້ ເພິ່ນວ່າ ວາຈານີ້ກໍໃຫ້ມັນເປັນປະໂຫຍດນຳ. ຄວາມກຳເລີບທາງວາຈາຄືຫຍັງລະ? ວາຈາທີ່ຕົວະ ວາຈາທີ່ສໍ່ສຽດ ວາຈາຫຍາບຄາຍ ວາຈາເພີ້ເຈີ້ເຫຼວໄຫຼ ເອີ້ນວ່າກຳເລີບນະ ກຳເລີບ. ເພາະກຳເລີບຈາກຫຍັງ? ກຳເລີບຈາກວາຈາດີ ໄປເປັນວາຈາບໍ່ດີ ແມ່ນບໍ່? ຕົວະໝູ່ກະໄດ້ບາງຄົນນະ ໄອ້ຄວາມຢ້ານກົວຕາຍເກີດຂຶ້ນບໍ? ເຫັນແກ່ຕົວເອງແດ່ ເຫັນແກ່ໝູ່ພວກແດ່ ເຫັນແກ່ວັດຖຸເຂົ້າຂອງເລັກນ້ອຍແດ່ ຕົວະໄດ້ເດ້ຄົນເຮົາເນາະ ແມ່ນບໍ່? ແມ່ນບໍ່? ພວກເຮົານີ້ເຄີຍຕົວະມາບໍ່? ຢ່າບອກວ່າເຄີຍແມ ບອກວ່າຕົວະຕະຫຼອດວ່າຊີ້ນະ. ແຕ່ວ່າຮູ້ສິນຮູ້ທຳແລ້ວກະເຊົາແລ້ວເນາະ ລົດ ລະ ເລີກ ບໍ່ເຮັດແລ້ວ. ຢ່າມີວົງເລັບ ຄັນບໍ່ຈຳເປັນ ບໍ່ແມ່ນຈັ່ງໃດ ລົດ ລະ ເລີກແລ້ວເລີຍເນາະ ບໍ່ມີຄຳວ່າບໍ່ຈຳເປັນເດີ. ຄົນເຮົານີ້ນະ ເວົ້າອອກມານີ້ນະ 100 ຄຳ ຄຳຕົວະຫຼາຍ ຄຳສໍ່ສຽດຫຼາຍ ຄຳທີ່ຫຍາບຄາຍ ຄຳເວົ້າເພີ້ເຈີ້ນີ້ມັນຫຼາຍ. ເພິ່ນເລີຍບອກຮັກສາເດີ ຄວນຮັກສາທາງວາຈາ ແລ້ວກໍສຳລວມເດ້ ເພິ່ນວ່າ ສຳລວມ ສັງວຸດໂຕ ແປວ່າສຳລວມ ສຳລວມກໍຄືບໍ່ໃຫ້ວາຈາຊົ່ວອອກໄປ ບໍ່ໃຫ້ຄຳເວົ້າໄປຕົວະໃຜ ບໍ່ໃຫ້ຄຳເວົ້າຫຍາບຄາຍໄປສໍ່ສຽດເຂົາໃຫ້ແຕກໃຫ້ແຍກ ໃຫ້ບາດໃຫ້ໝາງກັນ ບໍ່ໃຫ້ຄຳເວົ້າຫຍາບໆຄາຍໆໄປກະແທກກະທັງຈິດໃຈຄົນອື່ນ ແລະ ບໍ່ໃຫ້ຄຳເວົ້າເພີ້ເຈີ້ເຫຼວໄຫຼໄປຕັດຮອນປະໂຫຍດເຂົາ. ແບບນີ້ເອີ້ນວ່າສຳລວມວາຈາ. ລະທຸດຈະລິດທາງວາຈາ ວະຈີທຸດຈະລິຕັງ ຫິດຕະວາ. ຄວາມຈິງແລ້ວຫັ້ນນະ ການສຳລວມນີ້ເປັນການລະລຽບຮ້ອຍ ເພາະມັນບໍ່ເກີດຂຶ້ນ. ບໍ່ແມ່ນວ່າເວົ້າຕົວະແລ້ວຈັ່ງຊິມາລະຕົວະ ບໍ່ແມ່ນເດ້ແມ່ໝອນ ໂວຫານຊື່ໆ. ຕອນຕົວະແລ້ວໄປລະບໍ່ໄດ້ແລ້ວ ມັນສຳເລັດເປັນກຳໄປແລ້ວ. ສົມມຸດແມ່ໝອນໄປຕົວະບຸກຄົນໃດບຸກຄົນໜຶ່ງ ຫຼືໄປສໍ່ສຽດບຸກຄົນໃດບຸກຄົນໜຶ່ງ ແລ້ວຈະມາລະມັນ ລະບໍ່ໄດ້ ເພາະມັນສຳເລັດເປັນກຳໄປແລ້ວ ເປັນວະຈີກຳໄປ. ມັນຕ້ອງສົ່ງຜົນແນ່ນອນບໍ່? ສົ່ງຜົນແນ່ນອນ. ອາຈານເຄີຍເວົ້າເລື່ອງລາວຂອງພະພິກຂຸອົງໜຶ່ງໃຫ້ຟັງແມ່ນບໍ່? ມີພະເຖລະສອງອົງຮັກກັນເອົາແທ້ເອົາວ່າ ຮັກກັນປານອ້າຍນ້ອງຄານອອກມານຳກັນ ໄດ້ຈີວອນບັງສະກຸນມາກະແບ່ງກັນ ໄດ້ເຂົ້າປາອາຫານແຊບໆມາກະແບ່ງກັນ ໄດ້ເພສັດປັດໄຈດີໆມາກະແບ່ງກັນ ເຮັດແບບນີ້ ຢູ່ນຳກັນມາ 49 ປີ ແມ່ໝອນ 49 ປີ 50 ປີ ຢູ່ນຳກັນມານີ້ນະ. ປາກົດວ່າມີພະເຖລະອົງໜຶ່ງເປັນທຳມະກະທຸກ ເທດດີໆ ອົງນີ້ ເປັນນັກເທດ ເທດດີ ວາຈາສະສາງ ໜ້າເຊື່ອຖື. ທຳມະດາລະຄົນມີສັດທານີ້ ມັກຟັງທຳບໍ່? ສະແດງວ່າມີສັດທາທີ່ມານັ່ງຢູ່ນີ້ ນັ້ນ ບອກວ່າຕົວເອງມີສັດທາອີກ ບາດຕອນແລງຄືວ່າບໍ່ມາຊັ້ນນະ ຄາຕົ້ມເຂົ້າປຽກ ຫຼືຈັ່ງໃດ ຄາຊອຍຜັກກະຫຼ່ຳບໍ? ເພິ່ນກໍຢາກຟັງທຳເນາະ ຄູບາອາຈານສອງອົງນີ້ກໍໄດ້ ດົນໆໄດ້ເຫັນທຳມະກະທຶກມາ ກໍເລີຍວ່າ ທ່ານອາຈານສະແດງທຳໃຫ້ພວກຂ້ານ້ອຍຟັງແດ່. ອາຈານອົງນີ້ກໍສະແດງທຳໃຫ້ຟັງ ໂອ້ຍ ວິຈິດຫຼາຍ ມ່ວນ. ໄອ້ຄຳວ່າມ່ວນນີ້ບໍ່ແມ່ນຄືເພງເດ້ ມ່ວນທຳມະນີ້ ມີອັດ ມີຄວາມໝາຍເລິກເຊິ່ງ ສະຫຼະສະຫຼວຍເນາະ. ເພິ່ນກໍເລີຍດີໃຈ ຢາກໃຫ້ພວກຍາດໂຍມ ພີ່ນ້ອງປ້ອງປາຍ ຍາດຕິທຳທັງຫຼາຍໄດ້ຟັງນຳເດ້ ວ່າຊັ້ນ. ອາຈານ ນິມົນໄປເທດຢູ່ເຮືອນຜູ້ນັ້ນໄດ້ທ້ອນຂ້ານ້ອຍ. ໄປເທດໃຫ້ແມ່ອອກຟັງ ແມ່ອອກກໍດີອົກດີໃຈ ຟັງທຳແລ້ວມັນຊາບຊຶ້ງໃຈຫັ້ນນະ. ຖວາຍປັດໄຈສີ່ ຖວາຍຈີວອນເປັນຕົ້ນ. ໄປເຮືອນຫຼັງໃໝ່ ມື້ໃໝ່ໄປເຮືອນຫຼັງໃໝ່ ເຂົາກໍຖວາຍ ມື້ໃໝ່ໄປເຮືອນຫຼັງໃໝ່ ເຂົາກໍຖວາຍ. ຫຼາຍມື້ຫຼາຍເວັນ ໂອ້ຍ ຄວາມໂລບມັນມີກຳລັງເວີຍ ທຳມະກໍເອົາບໍ່ຢູ່ເວີຍແມ່ໝອນ ທຳມະກໍເອົາບໍ່ຢູ່. ອົງນີ້ນະ ສຶກສາທຳມະມາດີ ເວົ້າກ່າວທຳມະດີອີກ ພໍລາບສັກກາລະເກີດຂຶ້ນ ຄວາມໂລບມີກຳລັງມັນ. ເອ ເຮັດຈັ່ງໃດນໍ ເຮົາຈັ່ງຊິໄດ້ລາບນີ້ຜູ້ດຽວນີ້ນະ ບໍ່ຢາກແບ່ງພະສອງອົງນີ້ນາ ວ່າຊັ້ນ. ໄປຕົວະໄດ້ປະເນຍ ໄປສໍ່ສຽດເຂົາ ເອົາຄວາມບໍ່ຈິງໄປເວົ້າສໍ່ສຽດ. ທ່ານອາຈານ ໃຫ້ຂ້ານ້ອຍຂໍເວົ້າອັນໜຶ່ງແດ່ທ້ອນ ເພິ່ນວ່າ. ໄປຫາພະເຖລະ ພະເຖລະກໍບອກ ເວົ້າມາໂລດ. ໂອ້ຍ ຢ່າແຫຼະ ຢ່າແຫຼະ ເພິ່ນວ່າ. ມື້ທີສອງກໍໄປເວົ້າຄືເກົ່າ ມື້ທີສາມກໍໄປເວົ້າຄືເກົ່າ. ໄອ້ຄົນມັນຢາກຟັງນີ້ ມັນເວົ້າສອງສາມມື້ແລ້ວນີ້ເນາະ. ຂຽວເວົ້າມານີ້ນາ ເຈົ້າຊິເວົ້າຫຍັງເກາະ ວ່າຊັ້ນ. ເອ ພະຜູ້ນ້ອຍເປັນຫຍັງຄືເວົ້າໃຫ້ອາຈານແບບນີ້ ລາວວ່າ ຕົວະພ້ອມ ສໍ່ສຽດພ້ອມ. ບໍ່ຖືກກັບອາຈານຫວາ ພະອົງນ້ອຍນີ້ນະ ເປັນຫຍັງຄືວ່າເວົ້າໃຫ້ອາຈານແບບນີ້ ວ່າຊັ້ນ. ໂອ້ ລາວໄປຕົວະລຽບຮ້ອຍ. ບໍ່ນາ ພວກຂ້ອຍຮັກກັນນະ. ຕາຍເນາະ ລາວວ່າເວົ້າແນວນີ້ເນາະ. ເຫຼືອໃຈພະອົງຜູ້ໃຫຍ່ນີ້ກໍໄດ້. ພະທຳມະກະເທີກເຂົ້າໄປຫາພະຜູ້ນ້ອຍອີກ ເວົ້າຄືເກົ່ານີ້ແຫຼະ. ພະຜູ້ນ້ອຍກໍຊັງພະເຖລະບັດນີ້. ຕ່າງອົງຕ່າງບໍ່ໄດ້ໃຫ້ເຫດຜົນກັນ ໄປຟັງແຕ່ພະທຳມະກະເທີກອົງດຽວເວົ້າ. ຕື່ນເຊົ້າມາກໍບໍ່ໄປບິນທະບາດນຳກັນເລີຍ. ເຄີຍໄປບິນທະບາດນຳກັນກໍບໍ່ໄປ ໄປໃຜໄປລາວ. ບິນທະບາດ ພະຜູ້ນ້ອຍກໍກັບມາກ່ອນ. ພະເຖລະກັບມາທີຫຼັງ ພະຜູ້ນ້ອຍນີ້ກໍເລີຍເອົາບາດໄປຕັ້ງໄວ້ ບາດຂອງຕົວເອງຫັ້ນນະ ກະຕຽມຈະໄປຮັບບາດພະເຖລະ. ພະເຖລະກໍເຫຼືອໃຈຢູ່ເນາະ. ໄປໃສກໍໄປໄກໆໂລດເຈົ້ານີ້ນະ ວ່າຊັ້ນ. ໄປ ບໍ່ຕ້ອງມາໃກ້ ຂ້ອຍບໍ່ຢາກໃຫ້ເຈົ້າຮັບບາດຂ້ອຍ ເພິ່ນວ່າ. ໂອ້ ໄອ້ຜູ້ນ້ອຍມັນກໍຖືກສໍ້ສຽດເນາະ ໂກດຢູ່ແມ່ນບໍ່? ຂ້ານ້ອຍກໍວ່າຈັ່ງຊັ້ນແຫຼະ ຂ້ານ້ອຍກໍຄິດວ່າຈະບໍ່ຮັບດອກບາດນີ້ນະ ມັນຈຳໃຈເຮັດ ມັນເປັນຂໍ້ວັດ ເພິ່ນວ່າ. ອາຈານຄິດວ່າວັດນີ້ວັດຂ້ານ້ອຍຫວາ? ເອີ ບັດນີ້ ພະເຖລະກໍບອກ ເອີ ເຈົ້າກໍວ່າ ຄິດວ່ານີ້ເປັນວັດຂ້ອຍຫວາ? ຂ້ອຍບໍ່ຢູ່ກໍໄດ້ນະ. ຈັບບາດໄປບາດລາວ ໜີ ໜີຄົນລະທິດຄົນລະທາງ. ພະທຳມະກະເທີກຍິ້ມແຫຼະ ເພິ່ນໄດ້ສໍ້ສຽດໝູ່ໃຫ້ແຕກກັນເນາະ. ສຳເລັດເປັນວະຈີທຸດຈະລິດຫຼືຍັງນີ້ເພິ່ນນີ້? ຕົວະພ້ອມ ສໍ້ສຽດພ້ອມ. ຈະໄປລະມັນໄດ້ບໍ່ລະບັດນີ້ແມ່ມອນ? ວະຈີທຸດຈະລິດນີ້ຈະລະມັນໄດ້ບໍ່ລະ? ບໍ່ໄດ້ ເພາະມັນສຳເລັດໄປແລ້ວ. ຄວາມໝາຍຂອງຄຳວ່າລະກໍຄືບໍ່ເຮັດເອີ້ນວ່າລະ, ບໍ່ເວົ້າອອກມາເອີ້ນວ່າລະ. ຄັນເວົ້າແລ້ວລະຈັ່ງໄປລະນີ້ລະບໍ່ໄດ້. ສຸດທ້າຍແລ້ວນີ້ແຕກກັນໄປເປັນ 100 ປີອະ. ສະໄໝກ່ອນນັ້ນ ສະໄໝພະພຸດທະເຈົ້າພະນາມວ່າກັດສະປະນີ້ອາຍຸ 20,000 ປີເດ້. ສອງພະເຖລະສອງອົງນີ້ບໍ່ໄດ້ເວົ້ານຳກັນ 100 ປີ. ໄປນັ່ງສະມາທິກໍນັ່ງບໍ່ໄດ້ຄິດຮອດກັນເຮັດຫຍັງແມ່ມອນ. ນັ່ງແລ້ວກໍ ໂອ້ຍ ເຫຼືອໃຈ, ນັ່ງແລ້ວກໍເຫຼືອໃຈ. 100 ປີບໍ່ມີກຸສົນທີ່ປະເພດນີ້ເກີດຂຶ້ນໄດ້ເລີຍ. ຈົນມື້ໜຶ່ງໂຄຈອນມາໄປວັດດຽວກັນ ໄປເຈີກັນ ໄຫ້ເລີຍທັງສອງອົງນີ້. ຈັ່ງຄ່ອຍໄປລົມກັນບັດນີ້. ພະຜູ້ນ້ອຍກໍໄປຖາມອາຈານ ໃຫ້ຂ້ານ້ອຍຂໍຖາມເດີ້ເຈົ້າ ອັນຢູ່ນຳກັນ 49 50 ປີນີ້ນະ ຂ້ານ້ອຍເຮັດຄວາມບໍ່ດີອັນໃດຕໍ່ອາຈານເກາະ? ບໍ່ ຂ້ອຍບໍ່ເຫັນວ່າຊັ້ນ. ເປັນຫຍັງອາຈານຄືເວົ້າຂ້ານ້ອຍ? ຂ້ານ້ອຍບໍ່ໄດ້ເວົ້ານະ ອາດຕະມາ ຂ້ອຍບໍ່ໄດ້ເວົ້ານະ ເພິ່ນວ່າ. ກະດຽວວ່າເຈົ້າຫັ້ນນະເປັນຄົນເວົ້ານະ. ບໍ່ນະ ຂ້ານ້ອຍກໍບໍ່ໄດ້ເວົ້າໃຫ້ອາຈານເດີວ່າຊັ້ນ. ໂອ້ ຮູ້ກັນ ເຂົ້າໃຈກັນແລ້ວບັດນີ້. ທຳມະກະເທີກນີ້ແຫຼະຄົນບໍ່ດີ. ເຫັນບໍ່ແມ່ມອນ? ເວລາແມ່ມອນໄປຟັງຜູ້ໃດກໍຕາມມາເວົ້າວ່າຜູ້ນັ້ນເວົ້າບໍ່ດີ ເຮັດບໍ່ດີ ຄິດບໍ່ດີກັບເຮົາຫັ້ນນະ ເຮົາຟັງໄວ້ເປັນຂໍ້ມູນ ຢ່າຟ້າວເຊື່ອ. ໄອ້ບາງຄົນນີ້ນະ ເຂົາສາມາດຖະແຫຼງແປງວາດໄດ້. ບາງເທື່ອເຮົາກໍຢູ່ໄດ້ໃນສະຖານະການດຽວກັນ ບາດເຂົາໄປເວົ້ານີ້ແນວໃໝ່ແຫຼະ. ເບິ່ງແມ່ ບາງຄົນນະແມ່ມອນ ຄືເຂົາເວົ້າ ແຕ່ວ່າຕອນເຮົາຟັງ ມັນຄືບໍ່ເປັນແບບນີ້ນີ້ນະ. ແບບນີ້ກໍມີ ແລະບໍ່ແມ່ນແຕ່ໂຍມເດ້ ຄູບາອາຈານກໍເປັນ ພະເຖລະກໍເປັນນະ. ອາດຕະມາວ່າ ໂອ້ຍ ບໍ່ໜ້າເຫຼື້ອມໃສເອົາຊະເລີຍ. ບາດຕອນເຮົາຟັງຢູ່ກໍແນວໜຶ່ງ ບາດໄປເວົ້າກັບຍາດໂຍມຜູ້ອື່ນໄປເວົ້າແນວ ມັນກໍເລີຍ ໂອ້ຍ ບໍ່ເປັນຕາເຫຼື້ອມໃສແບບນີ້ເນາະ. ນີ້ເຫັນບໍ່ ພະອົງນີ້ເປັນຕົວຢ່າງ ທັງສອງອົງກໍກັບມາໄລ່ພະທຳມະກະເທີກໜີ. ພະທຳມະກະເທີກໜີໄປ ຜ່ານເວລາໄປ 20,000 ປີ ຕາຍ ຕົກນະລົກອະເວຈີ ພີ່ນ້ອງ. ຍ້ອນຫຍັງ? ບໍ່ຮັກສາວະຈີ ເຫັນບໍ່? ບໍ່ຮັກສາຄວາມກຳເລີບແຫ່ງວາຈາ, ບໍ່ສຳລວມວາຈາ, ບໍ່ລະທຸດຈະລິດທາງວາຈາ. ນີ້ແຫຼະ ຕາຍແລ້ວຕົກນະລົກອະເວຈີ, ພົ້ນຈາກນະລົກມາໜຶ່ງພຸດທັນດອນເດ້, ຫຼາຍລ້ານປີເດ້, ພົ້ນຈາກນະລົກມາ ໄປເປັນເປດ. ເປັນເປດກະໂຕເໝືອນຄົນ, ຫົວເໝືອນໝູ, ຫາງແຍ່ອອກຈາກປາກ, ໜອນຊອນໄຊຕົກອອກຈາກປາກ. ຄຳເວົ້າໜ້ອຍດຽວແມ່ມອນເອີຍ, ໄດ້ລາບສັກກາລະໜ້ອຍດຽວເອງເດ້, ແຕ່ວ່າຕົກນະລົກຍາວນານ, ເປັນເປດ ສະເຫວີຍທຸກອີກຍາວນານ. ເອົາບໍ່ແບບນີ້ພວກເຮົາ? ເປັນພະເຖລະທີ່ມີຊື່ສຽງໂດ່ງດັງຫຼາຍ, ແຕ່ວ່າຕົກນະລົກນີ້ຄຸ້ມບໍ່? ບໍ່ຄຸ້ມເນາະ, ເປັນເປດອີກຕ່າງຫາກ, ບໍ່ຄຸ້ມ. ແມ່ອອກຄືກັນເດ້, ໂອ້ ນຳກົ້ນຄູບາອາຈານຕ້ອຍໆ ບໍ່ຮັກສາວາຈາເລີຍນີ້. ເສຍຫາຍເດ້ ແມ່ຂາວນາງ ແມ່ຂາວສີ ແມ່ນບໍ່? ເສຍຫາຍເດ້, ຕ້ອງຮັກສາ. ຄຳວ່າຮັກສານະ ກໍຄືບໍ່ເວົ້າເນາະ, ບໍ່ເວົ້າສິ່ງທີ່ບໍ່ດີຫັ້ນ. ຄຳວ່າສັງລວມກໍຄືບໍ່ເວົ້າ ແມ່ນບໍ່? ຄຳວ່າລະກໍຄືບໍ່ເວົ້ານັ້ນເອງ. ບໍ່ແມ່ນເວົ້າໄປແລ້ວຈັ່ງຄ່ອຍໄປລະທີຫຼັງ ບໍ່ໄດ້ເດ້ ແມ່ນບໍ່ໄດ້. ເພິ່ນກໍເລີຍໃສ່ບາດຄາຖາທີສີ່ວ່າ ວາຈາຍະສຸຈະລິຕັງຈາເລ ປະພຶດສຸຈະລິດທາງວາຈາ. ບັດນີ້ເຮັດແບບໃດປະພຶດສຸຈະລິດທາງວາຈານີ້? ເວົ້າແຕ່ຄວາມຈິງແມ່ນບໍ່? ແມ່ນບໍ່? ເວົ້າແຕ່ຄວາມຈິງ ເວົ້າແຕ່ວາຈາທີ່ຈະເຮັດໃຫ້ໝູ່ສະໝານມິດກັນ, ເວົ້າແຕ່ວາຈາທີ່ອ່ອນຫວານ, ເວົ້າແຕ່ວາຈາທີ່ເປັນປະໂຫຍດ, ໃຫ້ເກີດປະໂຫຍດແກ່ຕົນເອງ, ແກ່ໝູ່ຄະນະ, ແກ່ສ່ວນລວມເປັນຕົ້ນ. ມາເດີ ມາຟັງທຳເດີພໍ່ພະເດີ, ມາເດີ ມາຊ່ອຍກັນເອົາບຸນເຮັດອາຫານເດີ, ກໍເວົ້າຢ່າງນີ້ແຫຼະບໍ່ເນາະ. ເບິ່ງຕາຍເດ້ໝູ່ ເຮັດກໍບໍ່ເຮັດ ຊ່ອຍກໍບໍ່ຊ່ອຍ ດີບໍ່ແບບນີ້? ບໍ່ຄັກເລີຍ. ປ່ຽນເດີບັດນີ້ເດີ. ພໍ່ພະເອີຍ ເອົາບຸນນຳກັນບໍ່? ແມ່ນບໍ່? ແມ່ໝອນເອີຍ ເອົາບຸນນຳກັນບໍ່ມື້ນີ້ນະ? ພະສົງໝູ່ໃຫຍ່ໃດ໋ ບໍ່ຮູ້ວ່າເກີດຈັກຊາດຈັ່ງຊິພໍ້ພະສົງໝູ່ໃຫຍ່ແບບນີ້. ອັນອື່ນເອົາໄວ້ກ່ອນເດີ ເອົາບຸນກ່ອນ. ເນາະ ມັນກໍເປັນຕາເຮັດນຳຢູ່ໃດ໋ແບບນີ້ເນາະ ແມ່ນບໍ່? ເປັນຕາເຮັດນຳ. ແຕ່ວ່າກໍຍາກຢູ່ໃດ໋. ບໍ່ວ່າແຕ່ແມ່ໝອນ ອາດຕະມາຄືກັນເດ້ ບາງເທື່ອກໍຕ້ອງຖາກເອົາເດ້ ບາງເທື່ອກໍໄດ້ ບາງເທື່ອກໍໜາມຫຼາຍໆ ອັນ ບາງຄົນກໍໄດ້ ເອົາມືໄປລູບບໍ່ໄດ້ແມ່ອອກ ມັນບາດມືເນາະ. ບາງເທື່ອມັນບໍ່ຫັກຫັ້ນນະ ໜາມມັນກໍໄດ້ ຕ້ອງເອົາຂວານຖາກ ຖາກເອົາ ຖາກເອົາ ບາງເທື່ອກໍໄດ້ເນາະ. ແຕ່ວ່າເຮົາກໍຕ້ອງພະຍາຍາມດູແລໃຈຕົວເອງຫັ້ນແຫຼະເນາະ. ອັນນີ້ເອີ້ນວ່າປະພຶດສຸຈະລິດເນາະ. ມາເດີ ຄູບາອາຈານມາແລ້ວ ມາກາບມາໄຫວ້ເດີ ມາໃຫ້ທານເດີ ມາຟັງທຳເດີ ຈັ່ງຊີ້ ໃຊ້ເວົ້າແຕ່ສິ່ງທີ່ມັນເປັນປະໂຫຍດ ເອີ້ນວ່າປະພຶດສຸຈະລິດທາງວາຈາ. ຄາຖາທີສາມເນາະ ເພິ່ນເວົ້າວ່າ ມະໂນປະໂກປັງລັກເຂຍະ ມະນະສາສັງວຸໂຕສິຍາ ມະໂນທຸຈະລິຕັງຫິຕະວາ ມະນະສາສຸຈະລິຕັງຈາເລ. ປ່ຽນຈາກກາຍມາເປັນວາຈາ ປ່ຽນຈາກວາຈາມາເປັນໃຈຊື່ໆ. ບຸກຄົນຄວນຮັກສາຄວາມກຳເລີບທາງໃຈ. ເປັນແນວໃດຮັກສາຄວາມກຳເລີບທາງໃຈ? ກໍຄືບໍ່ໃຫ້ໃຈນີ້ນະເຕັມໄປດ້ວຍອະວິດຊາ, ບໍ່ໃຫ້ໃຈເຕັມໄປດ້ວຍໂທມະນັດ ຄືຄວາມພະຍາບາດມາດຮ້າຍ, ບໍ່ໃຫ້ມິດສາທິດຖິຄອບງຳ, ບໍ່ໃຫ້ຄວາມອິດສາລິດສະຫຍາເປັນຕົ້ນຄອບງຳ. ນີ້ເອີ້ນວ່າຮັກສາຄວາມກຳເລີບທາງໃຈເນາະ. ສັງລວມໃຈກໍຄືກັນ ເຫັນຮູບ ຟັງສຽງ ດົມກິ່ນ ຊິມລົດຊາດ ບໍ່ໃຫ້ໃຈມັນນີ້ເກີດຄວາມໂລບ ຄວາມໂກດ ຄວາມຫຼົງ ເປັນຕົ້ນເຫຼົ່ານີ້. ນີ້ເອີ້ນວ່າສຳລວມ. ລະເດ້ ມະໂນທຸຈະລິຕັງຫິຕະວາ ລະຄວາມຊົ່ວທາງໃຈ, ລະທຸຈະລິດທາງໃຈ. ລະແນວໃດ? ຄືມື້ກີ້ນີ້ແຫຼະ ບໍ່ແມ່ນຄິດບໍ່ດີແລ້ວຈັ່ງໄປລະມັນ, ມັນລະບໍ່ໄດ້ແລ້ວໃດ໋. ເອົາ ສົມມຸດວ່າແມ່ໝອນຄິດຊັງອາຈານແຊມ ມັນລະໄດ້ບໍ່ບັດນີ້? ບໍ່ໄດ້ແລ້ວ, ມັນສຳເລັດເປັນກຳໄປແລ້ວ. ແຕ່ໃຊ້ໂວຫານວ່າລະ ຄືຈະບໍ່ເຮັດມັນອີກ, ຈະບໍ່ປ່ອຍໃຫ້ເລື່ອງແບບນີ້ເກີດຂຶ້ນ, ປະມານນັ້ນ ເອີ້ນວ່າລະ. ບໍ່ແມ່ນວ່າເຮັດໄປແລ້ວຄ່ອຍໄປລະມັນດີກວ່າ, ຈະເລີນອະລິຍະມັກໄປລະມັນ, ລະບໍ່ໄດ້. ພະພຸດທະເຈົ້າກໍຈະເລີນອະລິຍະມັກຈົນບັນລຸເປັນພະອະລະຫັນແລ້ວແມ່ນບໍ່? ແຕ່ໄປລະຄວາມຊົ່ວເກົ່າໄດ້ບໍ່? ຄິດບໍ່ດີຕໍ່ໝູ່ມັນສົ່ງຜົນໃຫ້ເປັນທຸກບໍ່? ເປັນທຸກ. ເວົ້າບໍ່ດີ ເຮັດບໍ່ດີຕໍ່ໝູ່ສົ່ງຜົນໃຫ້ເປັນທຸກບໍ່? ເປັນທຸກ. ມັນລະບໍ່ໄດ້. ເພິ່ນກໍເລີຍກຳກັບໂຕສຸດທ້າຍວ່າ ມະໂນ ຂໍອະໄພ ມະນະສາສຸຈະລິຕັງຈາເລ ລະທຸຈະລິດທາງໃຈແລ້ວ ຄວນປະພຶດສຸຈະລິດທາງໃຈເນາະ. ຕອນທີ່ເຈົ້າປະພຶດ ກໍຄືຕອນເຈົ້າລະນັ້ນແຫຼະ. ສີ່ຄຳນີ້ຈຶ່ງໝາຍເຖິງອັນດຽວກັນ ຄືສຳລວມໃຈນັ້ນເອງ. ເວົ້າງ່າຍໆ ສຳລວມໃຈບໍ່ໃຫ້ກະທົບກະທັ່ງໝູ່. ໂອ້ຍ ຍາກເດ້ໂຕນີ້. ບາງເທື່ອນີ້ນະ ອາດຈະບໍ່ເວົ້າ ບໍ່ຮ້າຍ ບໍ່ດ່າ ບໍ່ຕຳໜິຕິຊິນ ບໍ່ຕົວະ ບໍ່ຕົ້ມດອກ ແຕ່ໃຈມັນນີ້ເນາະ ເດືອດດານຢູ່ນະ. ບາງເທື່ອກໍບໍ່ໄດ້ທຸບ ບໍ່ໄດ້ຕີ ບໍ່ໄດ້ຂ້າ ໄດ້ແກງ ລັກຂະໂມຍດອກ ແຕ່ໃຈມັນດາດເດືອນຢູ່ ມັນຟົດຮ້ອນຢູ່ຫັ້ນນະ. ມັນກໍເລີຍເປັນອັນວ່າ ໃຈທີ່ຮັກສາຍາກ. ພໍຮັກສາໃຈແລ້ວ ອັນອື່ນດີຕາມບໍ່? ດີຕາມ. ພະພຸດທະເຈົ້າກໍເລີຍບອກ ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ ມະນະສາເຈ ປະສັນເນນະ ພາສະຕິວາ ກະໂຣຕິວາ ຕະໂຕນັງ ສຸຂະມະນະເວຕິ ສາຍາວະອະນຸປາທິນີ. ທຳທັງຫຼາຍມີໃຈເປັນຫົວໜ້າ ມີໃຈເປັນໃຫຍ່ ສຳເລັດມາຈາກໃຈ. ເມື່ອບຸກຄົນມີໃຈດີແລ້ວ ຄຳເວົ້າກໍຕາມ ການກະທຳກໍຕາມ ຈະດີຕາມໄປນຳ. ຄວາມສຸກກໍຕິດຕາມເຂົ້າໄປເໝືອນເງົາຕາມໂຕໄປ. ເນຍ ຄັນໃຈດີ ເອີ້ນວ່າສຳລວມໃຈແມ່ນບໍ່? ວາຈາຖືກສຳລວມແລ້ວ ກາຍຖືກສຳລວມແລ້ວ. ຕົງກັນຂ້າມນີ້ລະ ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ ມະນະສາເຈປະທຸດເຖນະ ພາສະຕິວາ ກະໂຣຕິວາ ຕະໂຕນັງທຸກຂະມັນເວຕິ ຈັກກັງວະວະຫະໂຕປະທັງ. ທຳທັງຫຼາຍມີໃຈເປັນຫົວໜ້າ ມີໃຈເປັນໃຫຍ່ ສຳເລັດມາຈາກໃຈ. ເມື່ອບຸກຄົນມີໃຈຖືກໂທດ ຄືກິເລດຄອບງຳແລ້ວ ຄວາມໂກດເປັນຕົ້ນຄອບງຳແລ້ວ ຄຳເວົ້າກໍຕາມ ການກະທຳກໍຕາມ ກໍບໍ່ດີຕາມ. ຄວາມທຸກກໍເລີຍຕາມເຂົ້າໄປ ເໝືອນລໍ້ກຽນທີ່ຕາມຮອຍເທົ້າກຽນທີ່ລາກກຽນໄປຊັ້ນນັ້ນ. ຂໍອະໄພ ຕາມຮອຍເທົ້າໂຄທີ່ລາກກຽນໄປຊັ້ນນັ້ນ. ເວລາເອົາງົວໄປລາກກຽນ ງົວກໍລາກກຽນໄປ ກຽນມັນມີລໍ້ແມ່ນບໍ່? ລໍ້ມັນຕາມໄປບໍ່? ລໍ້ກໍຕາມໄປ. ມັນຕາມໄປຮອດໃສລະ? ງົວໄປຮອດໃສ ມັນຕາມໄປຮອດຫັ້ນ. ສັນໃດກໍສັນນັ້ນ ເພິ່ນວ່າ ໄອ້ຄວາມຄິດບໍ່ດີເກີດຂຶ້ນທາງໃຈ ແລະ ມະໂນໃຈເນຍ ຄືທີ່ມັນບໍ່ດີມັນເກີດຂຶ້ນແລ້ວ ຄຳເວົ້າການກະທຳກໍເປັນໄປຕາມແລ້ວ ຄວາມທຸກກໍຕາມໄປຄືກັນ. ຄັນຊັ້ນ ສຳລວມໃຈໄດ້ ກາຍວາຈາສຳລວມໄດ້ໝົດ ແມ່ນບໍ່? ສຳລວມໄດ້ໝົດ. ພະຜູ້ມີພະພາກເຈົ້າກໍເລີຍຢ້ຳຄາຖາທີສີ່ໄວ້ວ່າ ກາເຍນະ ສັງວຸໂຕ ທີລາ ອະໂຖ ວາຈາຍະ ສັງວຸຕາ. ກາເຍນະ ສັງວຸຕາ ທີລາ ອະໂຖ ວາຈາຍະ ສັງວຸຕາ ມະນະສາ ສັງວຸຕາ ທີລາ ເຕເວ ສຸປະລິສັງວຸຕາ. ໄອ້ທີລາ ທີລານີ້ແປວ່ານັກປາດທັງຫຼາຍ. ບຸກຄົນໃດເອີ້ນວ່ານັກປາດແມ່ມອນ? ຄົນມີປັນຍາເນາະ, ຄົນມີປັນຍາເອີ້ນວ່ານັກປາດ. ເພິ່ນບອກວ່ານັກປາດທັງຫຼາຍສຳລວມແລ້ວທາງກາຍເດີ. ອີກຢ່າງໜຶ່ງ ນັກປາດທັງຫຼາຍສຳລວມແລ້ວທາງວາຈາ ແລະ ນັກປາດທັງຫຼາຍສຳລວມແລ້ວທາງໃຈ. ເມື່ອສຳລວມກາຍວາຈາໃຈໄດ້ ເຕເວ ສຸປະລິສັງວຸຕາ ນັກປາດທັງຫຼາຍເຫຼົ່ານັ້ນຈຶ່ງຊື່ວ່າເປັນຜູ້ສຳລວມ ໂດຍການສຳລວມໂດຍດີຮອບໆທັງໝົດເລີຍ. ສຳລວມດີແທ້ດີວ່າພຸ້ນນະ ຄັນສຳລວມສາມຢ່າງນີ້ແລ້ວຫັ້ນນະ. ແຕ່ທັງນີ້ທັງນັ້ນກໍໃຫ້ເຮົາຮູ້ເຖາະວ່າ ໃຈເປັນນາຍ ກາຍເປັນບ່າວ. ຄັນໃຈມັນຖືກສຳລວມ ກາຍວາຈາກໍຖືກສຳລວມ. ຄັນໃຈບໍ່ຖືກສຳລວມ ກາຍວາຈາກໍບໍ່ຖືກສຳລວມນຳໄດ໋. ພະພຸດທະເຈົ້າຕັດພຸດທະພົດນີ້ຈົບລົງ ຊົນທັງຫຼາຍບັນລຸເປັນພະອະລິຍະເຈົ້າຈຳນວນຫຼວງຫຼາຍເລີຍເນາະ. ແຕ່ພວກເຮົາຈະເປັນຈັ່ງໃດກໍບໍ່ຮູ້ເດີ ແຕ່ວ່າເຂົາເຈົ້າມີການບັນລຸແລ້ວເນາະ. ສະນັ້ນພວກເຮົາມາຕາມຮອຍຂອງພະພຸດທະເຈົ້າ, ພະອົງເປັນຜູ້ສຳລວມກາຍວາຈາແລ້ວສະເດັດດຳເນີນໄປ, ພວກເຮົາກໍຕ້ອງມາເຮັດຄືກັນ. ມັນປະຕິເສດບໍ່ໄດ້ດອກທີ່ຈະບໍ່ມີຄວາມໂກດເຄືອງ, ບໍ່ມີຄວາມພະຍາບາດມາດຮ້າຍ, ບໍ່ມີຄວາມໂລບຄວາມຫຼົງເກີດຂຶ້ນໃນໃຈໃນລະຫວ່າງທາງທີ່ເຮົາເດີນໄປນີ້ເລີຍ. ບໍ່ມີ, ເປັນໄປບໍ່ໄດ້. ມັນຕ້ອງມີແນ່ນອນ. ຕ່າງກັນແຕ່ວ່າເຮັດຈັ່ງໃດມັນຊິໜ້ອຍລົງ. ນັ້ນເອີ້ນວ່າການດຳເນີນຕາມພະສຳມາສຳພຸດທະເຈົ້າ ແມ່ນບໍ່? ເພາະພະພຸດທະເຈົ້າເພິ່ນລະໄດ້ເດັດຂາດແລ້ວ, ພວກເຮົານີ້ຍັງເປັນຜູ້ຝຶກເພື່ອລະ. ກໍໃຫ້ພວກເຮົາໄດ້ໃສ່ໃຈແບບນີ້. ຍາດໂຍມຄືກັນ, ຄູບາອາຈານຄືກັນ, ເພາະວ່າພວກເຮົາມາຈະເລີນກຸສົນກັນ, ມາຕາມຮອຍບາດພະສາສະດາ, ດຳເນີນຕາມໄປວິຖີທີ່ເພິ່ນໄດ້ດຳເນີນເນາະ. ກະຂໍໃຫ້ພວກເຮົາເຮັດກຸສົນໃຫ້ເກີດຫຼາຍທີ່ສຸດເດີ. ແມ່ໝອນໄປຂຽນລົງແຄບຊັນເລີຍວ່າ ກ້າວຍ່າງຢ່າງພຸດທະ, ກ້າວຍ່າງຢ່າງພຸດທະ ກໍຄືເຮັດຕື່ນ, ຍ່າງແບບຕື່ນ, ຕື່ນຈາກຫຍັງລະ? ຕື່ນຈາກຄວາມໂລບ, ຕື່ນຈາກຄວາມໂກດ, ຕື່ນຈາກຄວາມຫຼົງ, ຕື່ນຈາກຄວາມອິດສາລິດສະຫຍາເປັນຕົ້ນ, ຕື່ນຈາກຄວາມທໍ້ແທ້ທໍ້ຖອຍ. ຊິກ້າວຍ່າງໄປ, ຄັນມັນຍັງທໍ້ແທ້ຕ້ອງປຸກມັນໃຫ້ຕື່ນ, ໃຫ້ກ້າວຍ່າງແບບຜູ້ຕື່ນເນາະ. ເອົາລະ, ຄົງຈະພໍສົມຄວນແລ້ວ. ອະນຸໂມທະນາບຸນນຳຍາດໂຍມໝົດສູ່ຜູ້ສູ່ຄົນເດີ ທີ່ຮ່ວມກັນຫຸງຫາເຂົ້າປາອາຫານຫວານຄາວຖວາຍແກ່ຄະນະພະເຈົ້າພະສົງ ໃຫ້ເພິ່ນມີເຫື່ອແຮງໃນການດຳເນີນກິດຈະກຳນີ້. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ. ເອົາ ຮັບພອນເດີ. ສັບພີຕິໂຍ ວິວັດຈັນຕຸ ຄວາມຈັງໄຮທັງປວງຈົ່ງພິນາດໄປ. ສັບພະໂລໂຄ ວິນັດສະຕຸ ໂລກທັງປວງຂອງທ່ານຈົ່ງຫາຍ. ມາເຕ ພະວັດວັນຕະລາໂຍ ອັນຕະລາຍຢ່າມີແກ່ທ່ານ. ສຸຂີ ທີຄາຍຸໂກ ພະວະ ທ່ານຈົ່ງເປັນຜູ້ມີຄວາມສຸກ ມີອາຍຸຍືນ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຳສີ່ປະການຄື ອາຍຸ ວັນນະ ສຸຂະ ພະລະ ຍ່ອມຈະເລີນແກ່ບຸກຄົນຜູ້ມີປົກກະຕິໄຫວ້ກາບ ມີປົກກະຕິອ່ອນນ້ອມຕໍ່ຜູ້ໃຫຍ່ເປັນນິດ. ພະວະຕຸ ສັບພະມັງຄະລັງ ຂໍສັບພະມົງຄົນຈົ່ງມີແກ່ທ່ານ. ຣັກຂັນຕຸ ສັບພະເທວະຕາ ຂໍເຫຼົ່າເທວະດາທັງປວງຈົ່ງຮັກສາທ່ານ. ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າທັງປວງ. ສັບພະທຳມານຸພາເວນະ ດ້ວຍອານຸພາບແຫ່ງພະທຳທັງປວງ. ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງທັງປວງ. ສະທາ ໂສດຖີ ພະວັນຕຸເຕ ຂໍຄວາມສະບາຍດີທັງຫຼາຍ ຈົ່ງມີແກ່ທ່ານທຸກເມື່ອເທີ້ນ. ສາທຸ. ວັນສຸກໄປຖ່າຍເອົານັ້ນເດີ ອາຫານເຮົາ. ຖ່າຍເອົາໜ້ອຍໜຶ່ງກໍໄດ້. ອາຈານແອຄືຊິກິນເຂົ້າແຊບແລ້ວມື້ນີ້. ເພິ່ນຈົ່ມຕະຫຼອດເລີຍ ຄັນອາຈານບໍ່ເທດມື້ໃດກິນເຂົ້າບໍ່ແຊບ. ລະວັງເດີ ຢ່າເອົາໝາກມ່ວງເດີ ຕົກເຂົ້າກັນບາດເລີຍ. ບົ້ງຫວາ? ບົ້ງອ່ອນ. ບົ້ງນ້ອຍເຂົາເຈົ້າວ່າ. ບົ້ງນ້ອຍ. ມາກິນທາງໃດ?